ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ຄືວັນນີ້ເຮົາຢູ່ທີ່ສາມຫຼ່ຽມທອງຄຳ, ບໍ່ແມ່ນສາມຫຼ່ຽມທອງຄຳ, ຢູ່ທີ່ສາມຫຼ່ຽມເນາະ, ກໍຄືເຮົາຈະແນະນຳທາງນີ້ເນາະ ຈະເປັນແຂວງຜົ້ງສາລີ ແລ້ວກໍອີກຟາກນີ້ ຂ້າມພູນີ້ໄປເນາະ, ຂ້າມພູນີ້ໄປຈະເປັນປະເທດຈີນນະ, ຂຶ້ນກັບມົນທົນຢູນນານຂອງ ສປ ຈີນເນາະ. ແລ້ວກໍຟາກນີ້ຈະເປັນອຸດົມໄຊເນາະ, ຂຶ້ນກັບເມືອງນາໝໍ້ເນາະ. ມັນຈະເປັນເຂດສາມຫຼ່ຽມ ເຊິ່ງເປັນບ້ານເກົ່າຂອງຂ້ອຍເອງເນາະ. ແຕ່ວ່າຈຸດປະສົງໃນການມາມື້ນີ້ກໍຄືເຮົາຈະມາແນະນຳກ່ຽວກັບດິນເນາະ, ດິນນີ້ແຫຼະ, ດິນທຳມະຊາດນີ້ເນາະ ທີ່ກິນໄດ້ເນາະ, ຄືຊາວອາຄາກິນມາຕັ້ງແຕ່ນານເນາະ, ກໍຄືດິນ. ດຽວຊິພາທຸກຄົນໄປເບິ່ງວ່າເປັນດິນປະເພດໃດເນາະ. ໂອເຄ ຫຼາຍໆຄົນອາດຈະບໍ່ຮູ້ວ່າດິນມັນສາມາດກິນໄດ້ເນາະ. ນີ້ເຮົາຈະພາທຸກຄົນໄປເບິ່ງກັນ. ນີ້ຄືບ່ອນທີ່ຊາວອາຄາຂຸດກິນເນາະ, ຄືອອກໄປໃນເນື້ອພຸ້ນ ນີ້ເນາະ, ນີ້ເຫັນບໍ່ ເຫັນຮູບໍ່? ອັນນີ້ດິນທີ່ເຂົາຂຸດໄປກິນເດ້ນີ້, ແຕ່ວ່າບໍ່ແມ່ນຊິກິນດິບໆແບບນີ້ເນາະ, ຕ້ອງໄປຕາກແຫ້ງນະ. ນີ້ຫຼາຍຄົນອາດຈະບໍ່ກິນ, ບໍ່ແມ່ນວ່າຊິກິນບ່ອນໃດກໍໄດ້ນະ, ບໍ່ແມ່ນເນາະ, ຕ້ອງມີແບບເປັນເຂດເນາະ, ແບບຈະມີແບບເປັນບໍ່ນະ ແບບນີ້ແຫຼະ, ຂຸດກິນເປັນຈຸດເປັນຈຸດແບບນີ້ເນາະ. ບໍ່ໝາຍຄວາມວ່າຊິກິນໄດ້ທຸກບ່ອນເນາະ, ແຕ່ວ່າທຸກບ່ອນກິນໄດ້ ແຕ່ວ່າມັນບໍ່ແຊບຫັ້ນນະ. ແຕ່ວ່າບ່ອນນີ້ເນາະ, ບ່ອນທີ່ ກ່ອນທີ່ເຮົາຊິຂຸດກິນໄດ້ນະ ຈະມີແບບ ຊິວ່າຈັ່ງໃດ ຜູ້ເຖົ້າຜູ້ແກ່ຜູ້ຍິງທີ່ຢູ່ໃນບ້ານນະ ເຂົາເປັນຜູ້ນຳພາມາຫາບ່ອນທີ່ທຳເລນັ້ນນະ, ເວົ້າງ່າຍໆເນາະ. ຄືບ່ອນນີ້ເນາະ ສຳລັບບ້ານຂ້ອຍເນາະ. ນີ້ ເອົາຫຍັງມາຂຸດເບິ່ງ ມັນເອົາອອກບໍ່ໄດ້. ເຮົາຈະຂຸດເອົາໂຕນີ້ແຫຼະ, ຂຸດເອົາດິນແບບນີ້ແຫຼະ ໄປຕາກແຫ້ງໆ ແລ້ວກໍຈຶ່ງອັນນັ້ນເນາະ, ຈຶ່ງກິນໄດ້ເນາະ. ດຽວເຮົາໄປບ້ານແລ້ວກໍເຮົາຊິກິນໂຊໃຫ້ທຸກຄົນເບິ່ງເນາະ, ເພາະວ່າເຮົາຢູ່ບ້ານເຮົາກໍຕາກແຫ້ງໄວ້ແລ້ວນະ. ນີ້ ດິນອັນນີ້ແຫຼະກິນໄດ້ເນາະ. ຄືຄວາມໝາຍ ແລ້ວດຽວຫຼາຍຄົນຊິເຂົ້າໃຈຜິດວ່າ ຊາວອາຄາອົດເຂົ້າອົດນ້ຳບໍ່ຈຶ່ງກິນຫັ້ນນະ, ບໍ່ແມ່ນເນາະ. ຄືໂຕນີ້ມັນຈະເປັນແບບເຮົາກິນມາແຕ່ບັນພະບຸລຸດດຶກດຳບັນແຫຼະ, ເພາະວ່າມັນຄ້າຍໆກັບວ່າ ເວລາເຮົາເບື່ອອາຫານແມ່ນຫຍັງນະ ເຮົາກິນໂຕນີ້ເຂົ້າໄປແລ້ວມັນຮູ້ສຶກວ່າແຊບ ຫຼືວ່າເວລາຖອກທ້ອງແມ່ນຫຍັງເນາະ ເຮົາກິນໂຕນີ້ແລ້ວກໍມັນຈະດີນະ. ຫຼືວ່າເວລາຄົນຖືພາແມ່ນຫຍັງເນາະ ເຂົາມັກກິນໂຕນີ້ນະ. ເວລາເບື່ອອາຫານບໍ່ ຫຼືວ່າເວລາແບບອາຈຽນ ຢູ່ໆກໍໄປອາຈຽນອອກມາຫັ້ນນະ, ກິນໂຕນີ້ເຂົ້າໄປມັນຈະດີເນາະ. ອັນນີ້ກໍເປັນສະໝຸນໄພອັນໜຶ່ງນະ, ຄືຢ້ານແບບຫຼາຍໆຄົນບໍ່ຮູ້ ຄືຈຶ່ງແນະນຳເນາະ. ຊາວອາຄາຈະຮູ້ຈັກດີໂຕນີ້ ເອີ້ນວ່າອານັງເນາະ, ອານັງ ອານັງ ອານັງ. ນີ້ ດຽວເຮົາຈະພາໄປເບິ່ງໂຕທີ່ຕາກແຫ້ງໄວ້ແລ້ວ, ດຽວຊິໃຫ້ສາວຄູກິນໂຊເບິ່ງເນາະ ສາວຄູເນາະ. ນີ້ແຫຼະ ນີ້ແຫຼະ ນີ້ຄືດິນທີ່ກິນໄດ້ທຸກຄົນເອີຍ. ນີ້ ບ້ານຕື້ກາ ບ້ານເກົ່າຂອງຂ້ອຍເອງ. ຢ່າງທີ່ບອກໄປເນາະ, ຟາກນີ້ຈະເປັນຊາຍແດນລະຫວ່າງຈັງຫວັດນະ ຫຼືວ່າແຂວງເນາະ, ອຸດົມໄຊ ອັນນີ້ ຜົ້ງສາລີ ແລ້ວກໍອຸດົມໄຊຟາກນີ້ ແລ້ວກໍແຂວງຢູນນານປະເທດຈີນຟາກນີ້ເນາະ, ຂ້າມພູໄປກໍແມ່ນລະ ເປັນເຂດສາມຫຼ່ຽມ. ເມື່ອກ່ອນຕອນຢູ່ພີ້ເນາະ ເອົາໝູເອົາແມ່ນຫຍັງຂ້າມໄປ ເອົາຄວາຍແມ່ນຫຍັງຂ້າມໄປຂາຍທາງນີ້ໄດ້ດີ. ໂອເຄ ຕອນນີ້ເຮົາຈະກັບໄປ ແລ້ວຊິໃຫ້ເບິ່ງດິນທີ່ກິນໄດ້ເນາະ, ເຮົາຕາກແຫ້ງໄວ້ຢູ່ເຮືອນແລ້ວ. ດຽວຊິໃຫ້ສາວຄູກິນໂຊເບິ່ງເນາະ ສາວຄູເນາະ. ຕິດແຂ້ວໝົດຕິ? ຕິດແຂ້ວກໍຄ່ອຍລ້າງອອກໄປ. ຕອນນີ້ເຮົາຈະໃຫ້ທຸກຄົນເບິ່ງໜ້າຕາຂອງດິນທີ່ເຮົາບອກໄປເມື່ອກີ້ນີ້ວ່າກິນໄດ້ເນາະ. ນີ້ແຫຼະ ອ້າຍ ນີ້ ໂຕນີ້ຄືຕາກແຫ້ງແລ້ວ. ລອງຊີມເບິ່ງ. ດຽວ ບໍ່ແຊບແຕ່ວ່າຫອມ. ແຊບ. ດຽວຊິ ນີ້ເນາະ ນີ້ໃຫ້ເຂົາກິນບໍ່? ສາວຄູລອງຊີມເບິ່ງ ລອງເບິ່ງ. ນີ້ເນາະ ເວລາຄົນແບບຖືພາບໍ່ ຫຼືວ່າເວລາແບບຢູ່ໆແບບອາຈຽນອອກມາບໍ່ຫັ້ນນະ ກິນໂຕນີ້ມັນຈະດີ. ຫຼືວ່າເວລາຖອກທ້ອງແມ່ນຫຍັງເນາະ ຊາວອາຄາມັກກິນ ໂດຍສະເພາະຄົນເຖົ້າຄົນແກ່ຢ່າງນີ້ ເວລາໄປໄຮ່ໄປສວນກໍໃສ່ຖົງໃສ່ແມ່ນຫຍັງຕຽມໄປກິນເນາະ. ເວລາຖືພາກໍກິນ. ເປັນຈັ່ງໃດລົດຊາດຂອງມັນ? ເບິ່ງ ແຊບຢູ່ ອ້າປາກເບິ່ງ. ບໍ່ເຫັນ ແມ່ນລະຈະດ້ວຍ. ນີ້ແຫຼະທຸກຄົນ ດິນທີ່ຄົນກິນໄດ້ ກິນໄດ້ ມັນກໍເປັນດິນທຳມະດານີ້ແຫຼະ. ຄືຜູ້ຊາຍກໍຕິດຄືກັນເນາະ ເມື່ອກ່ອນຕອນຮຽນຕອນນ້ອຍນະ ເວລາໄປຮຽນຢູ່ເມືອງແມ່ນຫຍັງກໍຕ້ອງຫໍ່ນີ້ໄປເດ້. ແມ່ນນີ້ ແທ້ກັບອັນນີ້ໃສ່ຖົງສົ່ງໄປກິນ. ແຕ່ຜູ້ຍິງກິນ. ທຸກຄົນ ດຽວຊິລອງຊີມເບິ່ງກັນ. ຊິແມ່ນ. ແບບນັ້ນ ແຊບໄດ໋. ກິນໄປ. ກິນຫຼາຍກໍບໍ່ດີ. ກິນຫຼາຍກໍບໍ່ດີ. ດຽວຊິລອງຊີມຄືກັນ ຄືເຄີຍກິນມາຫຼາຍເມື່ອກ່ອນເນາະ ແຕ່ວ່າຕອນນີ້ບໍ່ໄດ້ກິນນານ. ຕົວນີ້ມັນໝຸ່ນແລ້ວ ຄືເຮົາໄປຕາກແຫ້ງໄວ້ນະ ຈຶ່ງກິນນະ ຄັນບໍ່ແບບບໍ່ທັນແຫ້ງມັນບໍ່ແຊບເນາະ. ບໍ່ຫອມ. ແຮມໆ ແລ້ວມັນຈະຫອມນະ ດິນນີ້ ກໍເປັນດິນທຳມະດານີ້ແຫຼະ. ນີ້ ເປັນແນວໃດ ເບິ່ງລີ້ນເດີ. ໂອ້ ຊິລອງຊີມກ່ອນທຸກຄົນ ເຖິງຕາຂ້ອຍລະ. ໂອເຄທຸກຄົນ ຕອນນີ້ເຮົາຊິລອງຊີມເບິ່ງເນາະ ເປັນການມາຍ້ອນຄວາມຊົງຈຳສະໄໝຕອນເດັກນ້ອຍມາກິນ ນີ້ແຫຼະທຸກຄົນ. ກິນຫຼາຍໆ ເບິ່ງດູ. ມັນຫຍາບ ມັນຫອມເນາະ ຫອມ ຫອມອີ່ຫຼີ ແຕ່ວ່າເວລາກິນເຂົ້າໄປມັນແບບມັນໆ. ເວລາເຈັບທ້ອງມັນຍັງກິນຕົວນີ້ກໍດີ. ມັນກໍເປັນສະໝຸນໄພອີກແບບໜຶ່ງຂອງຊາວອາຄາ. ບໍ່ຮູ້ວ່າເຂົາກິນມາແຕ່ສະໄໝໃດເນາະ ແຕ່ວ່າຕັ້ງແຕ່ຮູ້ຄວາມມາກໍເຂົາກໍກິນຫັ້ນນະ. ຕົວນີ້ເປັນຫີນ ອັນນີ້ຕາກແຫ້ງໄວ້ເປັນເດືອນແລ້ວຈຶ່ງກິນເນາະ. ເບິ່ງລີ້ນ. ຫອມໆ ຕິດນີ້ໝົດ ອັນນີ້ກໍແຊບ ແຊບ. ສະຫຼາດນີ້ຫວ່າ. ເອົາແລ້ວ ເລີ່ມເປັນແລ້ວ ຕາກ້ອງ. ສຸດຍອດທຸກຄົນ. ຖ່າຍໄປໃຫ້ແມ່ເບິ່ງກ່ອນ ເພາະວ່າທາງບ້ານເກົ່າ ທາງບໍ່ແກ້ວພຸ້ນນະບໍ່ມີແລ້ວ ບໍ່ເຫັນໃຜກິນແລ້ວ. ໄດ້ກັບມາບ້ານເກົ່າເດ້ ຈຶ່ງມີກິນນະ. ນີ້ ແລະອີກອັນໜຶ່ງທີ່ມີຄວາມຊົງຈຳເນາະ ເວລາແບບໄປໄຮ່ໄປສວນນະ ພໍ່ແມ່ເຂົາຈັກ ແມ່ນະ ມັກເອົາຕົວນີ້ໄປນຳ ກໍຄືໄຟນີ້ ອັນນີ້ເປັນໄຟທຳມະດາ ແລ້ວກໍນີ້ແຫຼະ ວິທີການເຂັນໄຟ ນີ້ຄູບໍ່ເປັນເດ້. ເປັນນີ້ ນີ້ ນີ້ ເວລາໄປໄຮ່ໄປສວນແມ່ນຫຍັງເນາະ ເດີນໄປພ້ອມ ເຮັດຈັ່ງນີ້ໄປພ້ອມນະ ເຂົາເອີ້ນວ່າເຂັນໄຟເດ້ແມ່ນບໍ່? ເຂົາຈະແມ່ນເຂັນໄຟແຫຼະ ເອົາມືເຮັດເດ້ນີ້ ລອງເບິ່ງ ລອງເບິ່ງ. ເປັນແລ້ວດູ ເປັນແລ້ວ. ເປັນໜ້ອຍໜຶ່ງ. ເຮັດໃຫ້ມັນໝົດໄໝ? ບໍ່ເປັນຄືກັນ. ແມ່ນບໍ່? ສະໄໝກ່ອນ ເຂັນໄຟຊິບໍ່? ຕອນນີ້ມັນກໍຫ່າງຫາຍໄປແບບ ຫາຍໄປເທື່ອລະໜ້ອຍເທື່ອລະໜ້ອຍເນາະ ແບບບັນຍາກາດເດີມໆແບບນີ້ນະ. ໄດ້ກັບມາບ້ານເກົ່າມັນຈະເຫັນແບບນີ້ແຫຼະ. ແລ້ວກໍອັນນີ້ກໍຄືເສື້ອຂອງອາຄາ ນີ້ກຳລັງປັກຢູ່ ເຫັນບໍ່? ລວດລາຍງົດງາມອີ່ຫຼີ. ອັນນີ້ເປັນລາຍແບບອາຄາດັ້ງເດີມ. ໂອ້ ສວຍງາມ. ອັນນີ້ກໍເປັນແພແບບຜ້າພື້ນເມືອງນະ ທີ່ເອົາອັນໃບນ້ຳນິດນັ້ນມາຍ້ອມເອົາ ກາຍເປັນສີດຳແບບນີ້. ກ່ອນຊິມາເປັນແພແບບນີ້ຕ້ອງເຮັດແບບນີ້ກ່ອນນີ້ ເຫັນບໍ່? ແບບນີ້ແລ້ວກໍໄປຕຳຮູກເນາະ ຕຳໆ ແລ້ວກໍອອກໂຕສີຂາວໆແບບນີ້ ກໍຈະໄປຍ້ອມໃບນ້ຳນິດນັ້ນແຫຼະ ຢ່າງທີ່ບອກໄປເມື່ອກີ້ເນາະ. ຍ້ອມແລ້ວກໍຈະມາປັກແບບນີ້ອີກທີໜຶ່ງ. ກວ່າຈະໄດ້ເສື້ອຜືນໜຶ່ງນະ ຕ້ອງໃຊ້ເວລາຢ່າງໜ້ອຍ ແພງຕິເຄື່ອງ ຢ່າງ ບໍ່ແລເອີຍ. ຄືກຳລັງຖາມວ່າ ກຳລັງຖາມເຂົາເນາະ ກ່ອນຊິກາຍມາເປັນເສື້ອຜືນໜຶ່ງນີ້ຕ້ອງໃຊ້ເວລາດົນປານໃດ ເຂົາບອກວ່າ ໂອ້ ໃຊ້ເວລານານເນາະ. ຄືກ່ອນອື່ນຕ້ອງໄດ້ໄປປູກຝ້າຍຕົວນີ້ກ່ອນ ໄປປູກ ແລ້ວກໍໄປເກັບມາ ແລ້ວກໍເຮັດແບບນີ້ ແລ້ວກໍມາຂຽນໄຟແບບນີ້ ອອກມາເປັນເສັ້ນເປັນເສັ້ນແບບນີ້ເນາະ ເປັນໄໝເນາະ ແລ້ວກໍໄປຕຳຫູກອີກ ຕຳຫູກ ແລ້ວກໍໄປຍ້ອມສີແບບນີ້ອີກ ແລ້ວກໍຈຶ່ງມາປັກເນາະ. ຢ່າງໜ້ອຍເສື້ອຜືນໜຶ່ງຕ້ອງໃຊ້ເວລາ 5-6 ເດືອນນະ. ໂລ ສະໄໝນີ້ກໍບໍ່ຄ່ອຍໄດ້ເຮັດກັນແລ້ວ ອັນນີ້ເຮັດໄວ້ເປັນຢາ. ນີ້ລວດລາຍ ອັນນີ້ເປັນພີ່ສາວ ພີ່ສາວ. ໂອ້ຍ ໄດ້ບໍ່? ຕົວນີ້ແຫຼະ ຕົວເອງບໍ່ເຄີຍ. ນີ້ເຄີຍລະດູ ສັ່ງລະດູຫັ້ນ. ໃຫ້ເອື້ອຍເຮັດເບິ່ງໄໝ? ພາສາລາວເອີ້ນວ່າຂຽນໄຟແມ່ນບໍ່? ຊິແມ່ນແຫຼະ. ເອົາ ເຮັດເບິ່ງ ຈັ່ງຊິເບິ່ງ. ໂອ້ ຊິສາລາກອນນະນີ້ນະ. ເອົາຊິ ຕອນຍັງນ້ອຍນີ້ແມ່ສອນ ແລ້ວກໍເຮັດບໍ່ໄດ້ດອກ ມັດຢູ່ນີ້ແຫຼະ. ແບບວ່າຖ້າຜູ້ໃດຢາກສຳຜັດແບບວິຖີຊີວິດດັ້ງເດີມ ດັ້ງເດີມຂອງອາຄາແທ້ໆ ກໍຕ້ອງມານີ້ແຫຼະ ບ້ານເກົ່າຂ້ອຍເອງ. ນີ້ ງ່າຍໆໜຶ່ງເຂົາເຮັດນະ. ອັນນີ້ກໍປິ່ນໆຢູ່. ມາຂາຍແລ້ວກໍນານແລ້ວ. ນີ້ ນີ້ ຕາມັນບໍ່ເຫັນເລີຍ ຍັງບໍ່ເຖົ້າເທື່ອກໍຕາບໍ່ເຫັນເລີຍ. ສ່ຽວໄດ້ບໍ່? ໄດ້ ລອງຫຼາຍໆອັນເບິ່ງ ແຕ່ວ່າຕາບໍ່ເຫັນດີ. ຕອນນີ້ກຳລັງປັກຜ້າ ເສື້ອຂອງອາຄາ. ບໍ່ເຫັນດີນີ້ຕາ. ເປັນຊິບໍ່? ເປັນ ແຕ່ວ່າບໍ່ໄວຄືເຂົາ. ນີ້ແຫຼະ ໄດ້ກັບມາບ້ານເກົ່າກໍໄດ້ເຫັນແບບສິ່ງບັນຍາກາດເກົ່າໆໃນເມື່ອກ່ອນເນາະ ຈາກບ່ອນອື່ນທີ່ເຮົາບໍ່ຄ່ອຍມີໂອກາດໄດ້ເຫັນແລ້ວ ກັບມາພີ້ກໍໄດ້ເຫັນເນາະ. ນີ້ແຫຼະ ບ້ານເກົ່າຂ້ອຍເອງເນາະ ບ້ານຕືກາ. ຕອນແລງ ຕອນແລງຕອນນີ້. ໂອເຄທຸກຄົນ ສຳລັບຄລິບນີ້ກໍຊິມີປະມານນີ້ເນາະ ເປັນຄລິບສັ້ນໆ ໃຫ້ໄດ້ເຫັນແບບວິທີການແມ່ນຫຍັງຕ່າງໆຂອງອາຄາເນາະ ເປັນວັດທະນະທຳ ຫຼືວ່າຮີດຄອງປະເພນີຂອງອາຄາໃຫ້ທຸກຄົນໄດ້ເບິ່ງກັນເນາະ. ຖ້າຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າທຸກຄົນ. ສຳລັບຄລິບນີ້ໄປກ່ອນ ຂ້ຽວເຫຼືອງ ເມື່ອກີ້ກິນດິນເຂົ້າໄປ. ມາແລ້ວ ຂອງຂວັນພິເສດສຳລັບນັກເດີນທາງທັງຫຼາຍ. ພວກທ່ານກຳລັງມອງຫາໂຮງແຮມສຸດຫຼູກັບລາຄາແສນຈະຖືກຢູ່ແມ່ນບໍ່? ວັນນີ້ເຮົາຈະມາແນະນຳໂຮງແຮມໃນຝັນຂອງໃຜຫຼາຍຄົນກັນເລີຍ. ໂຮງແຮມເປົາຢີ້ ແມ່ນແລ້ວ ຟັງບໍ່ຜິດ ໂຮງແຮມເປົາຢີ້ ເປັນໂຮງແຮມຂອງພີ່ນ້ອງເຜົ່າອາຄາ ຕັ້ງຢູ່ເທິງພູເຂົາບ້ານນ້ຳແຊ່ ເມືອງນາໝໍ້ ແຂວງອຸດົມໄຊ ຕິດກັບເສັ້ນທາງເລກ 13 ເໜືອ ທາງໄປຫຼວງນ້ຳທາ ບໍ່ແກ້ວ. ທ່ານຈະຂຶ້ນເໜືອຫຼືລົງໃຕ້ ຢ່າລືມ ຢ່າລືມມາພັກໃນໂຮງແຮມຂອງພວກເຮົາໄດ້ ພວກເຮົາໃຫ້ຫຼາຍກວ່າທີ່ທ່ານຄິດ. ພວກເຮົາມີຫ້ອງໃຫ້ທ່ານເລືອກຫຼາຍແບບ ບໍ່ວ່າຈະເປັນຕຽງດຽວ, ຕຽງຄູ່, ສາມຕຽງ. ຫ້ອງກວ້າງຂວາງ, ຫ້ອງນ້ຳສະອາດ ແລະ ເຟີນີເຈີການຕົກແຕ່ງໃນຫ້ອງບອກເລີຍວ່າສຸດອະລັງການ. ນອກຈາກນີ້ ທ່ານສາມາດຊົມວິວທຳມະຊາດຈາກຫ້ອງນອນຂອງທ່ານໄດ້. ເພາະວ່າໂຮງແຮມຂອງພວກເຮົາຕັ້ງຢູ່ເທິງພູ, ສອງຂ້າງຂອງໂຮງແຮມລ້ວນແຕ່ເປັນປ່າໄມ້ສີຂຽວ. ອາກາດສົດຊື່ນ, ບັນຍາກາດແບບນີ້ຫາຢູ່ໃສບໍ່ໄດ້ອີກແລ້ວ, ຕ້ອງທີ່ນີ້ທີ່ດຽວເທົ່ານັ້ນ. ທ່ານສາມາດຕິດຕໍ່ພວກເຮົາໄດ້ທີ່ເບີ 020 9122 8888 ຫຼື 5788 9999. ພວກເຮົາຍິນດີຕ້ອນຮັບທຸກໆທ່ານທີ່ເຂົ້າມາໃຊ້ບໍລິການໂຮງແຮມຂອງພວກເຮົາ. ຂໍຂອບໃຈ.